ສະບາຍດີເນາະ ພົບກັບຊ່ອງຊາຍສາຍເມົາຄືເກົ່າ. ມື້ນີ້ຊິມາເວົ້າກ່ຽວກັບເປັນຫຍັງຄົນລາວຈຶ່ງມັກຟັງເພງໄທ. ມື້ນີ້ກະເຫັນຫຼາຍຄົນຖາມມາເນາະ ເຫັນຫຼາຍຄົນຄອມເມັນມາຖາມວ່າເປັນຫຍັງຄົນລາວຈຶ່ງມັກຟັງເພງໄທ? ທຳໄມຄົນລາວເຖິງຊອບຟັງເພງໄທ? ກໍເລີຍວ່າຊິມາຕອບໃຫ້ເນາະ. ກໍຍ້ອນວ່າແບບຟັງເຂົ້າໃຈກັນເນາະ ເພາະວ່າຟັງເຂົ້າໃຈຈຶ່ງຢາກຟັງ ແລ້ວກະມັນມ່ວນ. ສອງເນາະ ຟັງເຂົ້າໃຈກັນແລ້ວກະມັນມ່ວນ. ເພງໄທນີ້ມ່ວນ ຄົນລາວກໍມັກຟັງຫຼາຍ. ສຳລັບເພງຕ່າງປະເທດເນາະ ເວົ້າສະເພາະເພງຕ່າງປະເທດ ຄົນລາວນີ້ຊິມັກຟັງເພງໄທຫຼາຍກວ່າໝູ່. ສຳລັບເພງຫວຽດ ເພງຈີນ ເພງກຳປູເຈຍ ເພງມຽນມາ ຂະເໝນ ຈັ່ງຊີ້ ບໍ່ໄດ້ຟັງເລີຍ ຂ້ອຍເວົ້າຕາມຕົງເລີຍ. ເພງຫວຽດກະຟັງຢູ່ບາງເພງ ຟັງໄປຕາມທຳນອງມັນ ແຕ່ກໍບໍ່ເຂົ້າໃຈມັນເວົ້າ. ສຳລັບມີແຕ່ເພງໄທນີ້ລະເຂົ້າໃຈ ແລ້ວກໍຮ້ອງໄລ່ ແລ້ວກໍມ່ວນອີກ. ສຳລັບເພງປັດຈຸບັນນີ້ກະເພງຫຍັງກໍວະ ເພງຫຼັງໆນີ້ນະ ກອດເສົາຖຽງ ໜຶ່ງ ກອດເສົາຖຽງ ແລ້ວກໍເພງຫຍັງວະ ນີ້ ກໍຂອບໃຈເດີທີ່ເຮັດໃຫ້ເຮົາບໍ່ເຫງົາມາຊ່ວງໜຶ່ງ. ເພງ ແລ້ວກໍຫຼາຍໆເພງບໍ່ຈື່ນະ ຫຼາຍ ເຍອະມາກ ຈົນບໍ່ຈື່. ລົດບໍ່ມີນ້ຳມັນ ແລ້ວກະລືມແລ້ວບາດນີ້. ຫຼາຍ ຖືວ່າຫຼາຍເລີຍນະ ເກືອບ 99.9% ເລີຍນະ ຟັງເພງໄທ. ເພງແຣັບ ຢ່າງໂອມ ແມ່ນຫຍັງນີ້ ອິວສະຫຼອງ ອິວສະລິກນີ້ ໂອ້ຍ ຮູ້ເບິດ. ເບິ້ນ ປະທຸມມະລາດ ແຊັກ ຊຸມແພ ກ້ອງ ຫ້ວຍໄລ່ ກະຕ່າຍ ພົນນິພາ ແລ້ວກະອີ່ຫຍັງແດ່ວະ ໂອ້ຍ ຫຼາຍ ເຄ ຕົ້ນນ້ຳຊີ ສົງການ ສົງກາບໍວະ ສິນລະປິນໄທນີ້ ໂອ້ ໂດ່ງດັງຮອດລາວນີ້ ເກືອບ 100%. ກໍຍ້ອນວ່າຄວາມເຂົ້າໃຈ ຄວາມມັກ ຄວາມມ່ວນ ຄົນລາວຈຶ່ງມັກຟັງເນາະ. ເພງໄທສຸດຍອດ ສຸດຍອດຢູ່ນຳເພງໄທ. ເພງໃດກໍ 10 ລ້ານຂຶ້ນເມືອ 100 ລ້ານ 20 ລ້ານ ຫຼາຍ ເພງໄທໂດ່ງດັງ. ສຳລັບເພງລາວກະມ່ວນ ເພງລາວກະຫຼາຍ ເພງລາວ ປັດຈຸບັນນີ້ແຮງຫຼາຍ ເພງລາວກະມ່ວນພໍຟັງ. ແຕ່ວ່າເວົ້າຄືນ ສຳລັບຄົນໄທກັບຄົນລາວເນາະ ຄົນລາວກໍມັກຟັງເພງໄທ ແຕ່ເພງລາວນີ້ ຄົນໄທກໍອາດຊິຟັງຢູ່ ຫຼືວ່າບໍ່ຟັງລະ ອັນນີ້ກໍບໍ່ຮູ້. ໃຜເປັນຄົນໄທກໍລອງຄອມເມັນໄດ້ເດີຄັບ. ໃຄເປັນຄົນໄທຄອມເມັນດ້ວຍ ວ່າຢູ່ໄທເຂົາຟັງເພງລາວໄໝເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ຝາກກົດຕິດຕາມແດ່ເດີ. ບາຍບາຍ.